ເພາະວ່າບໍ່ກ້າມາ. ອໍ ຄະລະ ເອົາຫຳລົງ ຫຳລົງ ຫຳລົງ ຫຳລົງ. ຜົນງານ ຜົນງານ ຜູ້ບໍລິຫານ ປີ້ງກິນກ່ອນເດີ. ເອົາ ກຳລັງເດີນທາງຈະຮອດຈຸດເປົ້າໝາຍທີ່ພວກເຮົາຈະລົງ. ນີ້ໆ ດອນ ນີ້ໆ ໄປອີກ ດອນພຸ້ນແລ້ວ. ນີ້ໆ ແຖວນີ້ແລ້ວນີ້. ຖືວ່າພວກເຮົາຮອດຈຸດທີ່ຈະດຳປາ ຫຼືວ່າຈະຍິງປາແລ້ວ. ແຖວນີ້ແຫຼະ ດຳແຖວນີ້ແຫຼະ. ໂອເຄ ໂອເຄ ແຈ້ງເຂົາກ່ອນຕິ. ຮະ? ໄປແຈ້ງໃຫ້ນ້ອງກ່ອນຕິ. ເຂົາໄປອ້ອຍລົດ. ຈ້າ ຈ້າ. ນີ້ແຖວນີ້ເລິກຄັກ. ໂອ້ ມີແຕ່ປາຈາດແຖວນີ້. ປາຈາດບໍ່? ແຖວນີ້. ຄັບ. ນີ້ແຖວນີ້ນ້ຳມັນແຫ້ງ. ນ້ຳໄຫຼໃສ່ມອງບໍ່ໄດ້. ດຳ ມີປາກົດປາເຄິງຢູ່ບໍ່ແຖວນີ້? ມີເອີຍ. ຮະ? ມີເອີຍ. ຂັບລົດນະ. ມີບໍ່ປາກົດປາເຄິງ? ມີຫຼາຍ. ຫຼາຍບໍ່? ເຂົາຕຶກບໍ່ເບັດເຫຍື່ອເໝັນນະ? ຮະ? ຕຶກຢູ່ບໍ່? ບໍ່ເຫັນເຂົາມາຕຶກ. ບໍ່? ໂອ້ ຢູ່ບ້ານຊົບສະລູ ແຕ່ເຈົ້າກາຍມາ. ບໍ່? ເຂົາມາຂາຍຕະຫຼອດ. ບໍ່? ຢູ່ແຖວໂຮງຮຽນນີ້. ໂອ້ ພວກຊ່ວງນີ້ມັນຝົນຕົກ ເຂົາບໍ່ເຫັນມາຂາຍ. ໂອ້ ເຂົາບໍ່ມີໄປຕຶກບໍ່ ປາກົດປາເຄິງບໍ່? ແຕ່ວ່າເຂົາໄດ້ ເຄີຍໄດ້ບໍ່? ໄດ້ ທິດຫຼັງນະ ເຂົາມາຂາຍຈົນຍົກຄູ່ມື້. ໂອ້ ໂອເຄ ສະນັ້ນໄດ້ເປົ້າໝາຍໃໝ່ແລ້ວເນາະ ຈະມາລ່າປາກົດ ປາກົດປາເຄິງ ຮູ້ແລ້ວ ປຸງສູດເຫຍື່ອດີໆມາ ຈັດໄປເນາະ ຢູ່ທີ່ຈຸດສຸມຈຽງຕູບ. ເອົາ ຖືວ່າທີມງານພວກເຮົາມາຮອດແລ້ວເນາະ ກຽມຈະລົງແລ້ວເນາະ. ສຸດ ໂອ້ຍ ຕາຍແລ້ວ ຂອງແທ້ເດ້ນີ້. ຂໍໃຫ້ໂຊກຂໍໝານເດີ ຂໍຢູ່ກິນເດີ ເຈົ້າຖິ່ນເຈົ້າຖານເດີເນາະ ລູກຫຼານມາ. ຍາມຄ່ຳ ຍາມຄ່ຳ ມາຫາຢູ່ຫາກິນພີ່ນ້ອງ ມື້ນີ້ມາງົມຫອຍ. ໂອ້ ຫອຍນີ້ຄັກອີ່ຫຼີນີ້ ຈະໄດ້ເກັບຫອຍເມືອຜັດມື້ອື່ນ. ປໍ ໂທ ຫຼາຍອີ່ຫຼີນີ້ ມື້ນີ້ຄັກຫຼາຍເນາະ ຢ້ານບໍ່ມີແນວກິນ. ສະນັ້ນຕ້ອງຢູ່ກັບທຳມະຊາດໃຫ້ໄດ້ເນາະ ຫາຢູ່ຫາກິນ. ນາຍພານໃຫຍ່ເດີ ນາຍພານໃຫຍ່ເດີ ນາຍພານລ່າຫອຍເດີ. ຖ່າຍເອົາແຕ່ຫົວ ຢ້ານເຫັນຫຳ. ປາສະລິບ ບໍ່ແມ່ນ ໃສ່ສະລິບຢູ່. ນີ້ ໜ່ວຍໃຫຍ່ເດ້ນີ້. ນີ້ ໂອ້ ແມ່ນບໍ່ນີ້ກະ? ໂອ້ຍ ຄັກອີ່ຫຼີ ພຸ້ນ ເອົາບໍ່ເລີຍ ປາໂທ້ ພຸ້ນ ປາໂທ້ ລຸມບັກໄຫຼ ຊ່ຳໃຫຍ່ໆ ແລ້ວມີແຕ່ໜ່ວຍໃຫຍ່ພຸ້ນ. ຢູ່ພູຢູ່ຜາພີ່ນ້ອງ ປາໂທ້ ເກັບຫອຍພີ່ນ້ອງ. ຢູ່ໃນເມືອງຫາຫອຍບໍ່ໄດ້ ມາຫາຫອຍຢູ່ພີ້ພີ່ນ້ອງ. ໂອ້ຍ ຫອຍຕົວງາມໆ ບາດນີ້. ນີ້ ມັນໃຫຍ່ໆ ໜຶ່ງນີ້. ເອົາ ນາຍພານເນາະ ສຸດຍອດນາຍພານເນາະ. ມື້ນີ້ຊິໝານຫຼືບໍ່ໝານເນາະ ຂຶ້ນກັບເພິ່ນ. ເພິ່ນກຳລັງເກັບຫອຍຢູ່ເນາະ. ອີກພາກໜຶ່ງ ທີມງານພວກເຮົາເນາະ ຢູ່ພຸ້ນເນາະ ກຳລັງເຫັນໄຟແສງນ້ອຍໆ ແມບໆໆ ນະ ກຳລັງກາງມອງຢູ່. ໃສ່ເບິ່ງໂຊດູ ໃສ່ຫອຍນະ. ໂອ້ໂທ້ ຄັກອີ່ຫຼີ. ເບິ່ງບັນຍາກາດຊິວໆ ນຳກັນເນາະ ສຳລັບມື້ນີ້ເນາະ. ຖືວ່າທີມງານພວກເຮົາກຳລັງອອກລ່າຢູ່ ຜູ້ໜຶ່ງກໍໄປດັກມອງ ຜູ້ໜຶ່ງກໍໄປຍິງປາ. ເອົາ ຢູ່ໃສ? ໂອ້ ໝານລະພີ່ນ້ອງ ນີ້ໆໆ ປານິນ. ໂອ້ ຄັກນີ້. ແບບນີ້ ມາແລ້ວ ມາແລ້ວ ພີ່ນ້ອງ ຄັກເລີຍ. ໂອ້ ຟີວິ້ງເລີຍ ຟີວິ້ງ. ຖືວ່າເຮົາກໍໝານແລ້ວປານິນເນາະ. ຖືວ່າທີມງານເຮົາກຳລັງໄປສົມທົບກັນຢູ່ ຊອກຢູ່ຫາກິນຊ່ອຍກັນ ກຳລັງສະສົມສະບຽງອາຫານ ເພາະວ່າເຮົາຢູ່ນີ້ປະມານທິດໜຶ່ງ ແຕ່ວ່າເຮົາກະຖືມາຢູ່ເນາະ. ສຳລັບອາຫານການກິນກະພຽງພໍຢູ່ ແຕ່ສຳລັບພວກເຮົາວ່າປ່ຽນບັນຍາກາດກິນໃນອາຫານຢູ່ໃນເມືອງນະ ມາກິນອາຫານແບບທຳມະຊາດມັນຈັ່ງແຊບ. ຕອນນັ້ນເອົາໄວ້ໃຫ້ທາງຄູອາຈານເພິ່ນທີ່ຢູ່ນີ້ເນາະ ກິນເນາະ ແຕ່ພວກເຮົາກໍກິນແບ່ງກັນກິນນີ້ແຫຼະເນາະ ແຕ່ວ່າຊອກສະບຽງເພີ່ມເພື່ອປ່ຽນລົດຊາດຂອງລີ້ນເນາະ ທີ່ສຳຜັດອາຫານແຊບໆ ແຖວແບບບ້ານໆ ພວກເຮົາເນາະ ຢູ່ແຖວພູແຖວຜານີ້ແຫຼະ. ເຈີແລ້ວ ຖືວ່າຫາກະໝານເນາະ ບາງຢ່າງເນາະ ເພິ່ນເຫັນແລ້ວປາໃຫຍ່ບາງຢ່າງນີ້ ເຫັນໂຕໃຫຍ່ບາງຢ່າງນີ້ເອົາບໍ່ທັນເນາະ ເພາະວ່າເປັນປາກົດ ປາກົດ ບໍ່ທັນ ເພາະວ່າມັນໄປຊ່ວງນີ້ ມັນເຂົ້າຖ້ຳກ່ອນບາງຢ່າງນີ້. ສະນັ້ນມາລຸ້ນກັນຕໍ່ເນາະ ໄດ້ແລ້ວບາງຢ່າງປານິນໂຕໜຶ່ງ ດຽວມາລຸ້ນນຳກັນອີກເນາະ ເພາະວ່າພວກເຮົາມາລົງຫາກໍໄດ້ປະມານ 10 ຫຼື 20 ນາທີນີ້ ກຳລັງລົງ ກຳລັງລົງຢູ່. ເສຍດາຍບໍ່ມີກ້ອງລົງນ້ຳໄດ້ເນາະ ຄັນລົງນ້ຳໄດ້ ໂອ້ຍ ຄັກແລ້ວນີ້ ຊິເຫັນບັນຍາກາດຍິງປາເນາະ ຢູ່ບ້ານເຮົາ ໂອ້ຍ ຄັກຫຼາຍ. ບັນຍາກາດເນາະ ມາແລ້ວ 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 ປາປີ້ງ ປາປີ້ງ ໃສ່ຄັກຢູ່ບໍ່? ລອງເບິ່ງດູ ນີ້ເຫັນບໍ່? ນີ້ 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 ເອົາ ນີ້ ນີ້ ຄັກ ນີ້ ນີ້ ລົງມາ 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 ເອົານຳກັນນີ້ ບໍ່ໄດ້ຖືເຫຼົ້າມາຊ້ຳນີ້ນະ. ເບິ່ງໃສປາເຈົ້າຊິປີ້ງນະ ຢູ່ໃສ? ວ້າ ບໍ່ແມ່ນປີ້ງ ອັນນີ້ນະ ເຂົາຮ້ອງບໍ່ປາຈູດ. ປາເຕັ້ນ ປາເຕັ້ນ ປາເຜົາ ປາເຜົາພີ່ນ້ອງ. ອ້າວ ດຽວເຜົາແລ້ວນີ້ ນີ້ແຈ່ວຄັກນີ້ ນີ້ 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 ປານີ້ ປາ ຕິບເຂົ້າ ຕິບເຂົ້າ ແຊບໆ. ເອົາ ເອົາມາ ໂອ້ ຄັກເລີຍນີ້ ນີ້ປາ ໂອ້ ປານິນກໍຄັກເລີຍນີ້. ຜູ້ຍິງຫັ້ນກຳລັງຫາ ຜູ້ບໍ່ໄດ້ຫາ ປີ້ງກິນກ່ອນເດີ. ເປັນຫຍັງກໍຖາມໝູ່ກ່ອນ ຈະໄດ້ໝູ່ເວົ້າໃຫ້. ນີ້ ນີ້ ກຳລັງໄດ້ ນີ້ ກຳລັງໝານນີ້.